ໃນວັນທີ 3 ກໍລະກົດ 2026 ນີ້ ທີ່ສະໂມສອນໃຫຍ່ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດກອງປະຊຸມສຳມະນາຮ່ວມລະຫວ່າງລາວ-ຈີນ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່, ໂດຍມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ ເລຂາຄະນະບໍລິຫານງານພັກ ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາກຳມະການສູນກາງພັກ, ການນຳຂັ້ນສູງຈາກກະຊວງອົງການອ້ອມຂ້າງສູນກາງພັກ, ພະນັກງານສະຖານທູດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ຂຶ້ນອ່ານສານອວຍພອນ ແລະ ກ່າວເຖິງຜົນສຳເລັດອັນຍິ່ງໃຫຍ່ ເປັນປະຫວັດສາດຕະຫຼອດຮອບ 105 ປີຂອງພັກຄອມມູນິດຈີນ ພາຍໃຕ້ການຜັນຂະຫຍາຍແນວຄິດສີຈິ້ນຜິງ, ເຊິ່ງສາມາດນຳພາປະເທດຊາດບັນລຸເປົ້າໝາຍສູ້ຊົນ 100 ປີທຳອິດ, ລົບລ້າງຄວາມທຸກຍາກໄດ້ຢ່າງສິ້ນເຊີງ ແລະ ກ້າວສູ່ການເປັນປະເທດສັງຄົມນິຍົມທີ່ທັນສະໄໝ. ສະຫາຍພົນເອກ ວິໄລ ຫຼ້າຄຳຟອງ ຍັງໄດ້ຕາງໜ້າໃຫ້ພັກລັດ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຊ່ວຍເຫຼືອອັນລ້ຳຄ່າ ແລະ ທັນການຈາກຝ່າຍຈີນໃນໄລຍະຜ່ານມາ, ພ້ອມທັງຢືນຢັນຄວາມມຸ່ງໝັ້ນໃນການຮ່ວມມືຈັດຕັ້ງປະຕິບັດແຜນແມ່ບົດຄູ່ຮ່ວມຊະຕາກຳລາວ-ຈີນ ໃຫ້ເກີດໝາກຜົນຕົວຈິງ ແລະ ຍືນຍົງ. ສະຫາຍ ຄຳພັນ ເຜີຍຍະວົງ ໄດ້ຍົກໃຫ້ເຫັນແນວຄິດສີຈິ້ນຜິງ ແມ່ນເຂັມທິດເຍືອງທາງທີ່ເຕັມໄປດ້ວຍຫົວຄິດປະດິດສ້າງ ແລະ ວິທະຍາສາດ, ທັງເປັນແຫຼ່ງທິດສະດີ ແລະ ບົດຮຽນພຶດຕິກຳອັນລ້ຳຄ່າ ທີ່ພັກລັດສາມາດນຳມາໝູນໃຊ້, ຖອດຖອນບົດຮຽນເຂົ້າໃນພາລະກິດປ່ຽນແປງໃໝ່ ແລະ ການພັດທະນາເສດຖະກິດສັງຄົມ ຕາມທິດຍືນຍົງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດຽວກັນ, ສະຫາຍປະລິນຍາເອກ ຄຳມອນ ຈັນທະຈິດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໄດ້ຂຶ້ນສະເໜີໝາກຜົນການຄົ້ນຄວ້າ ໂດຍເນັ້ນໃສ່ຍຸດທະສາດການຄຸ້ມຄອງພັກຢ່າງເຂັ້ມງວດຮອບດ້ານ ຕາມມະຕິກອງປະຊຸມໃຫຍ່ຄັ້ງທີ 20 ຂອງພັກຄອມມູນິດຈີນ, ເຊິ່ງປະກອບມີສາມເສົາຄ້ຳຄື: ໜຶ່ງ, ການກໍ່ສ້າງທາງດ້ານການເມືອງຂອງພັກຕ້ອງໄດ້ຮັບການຍົກລະດັບ ແລະ ໃຫ້ຄວາມສຳຄັນເປັນອັນດັບໜຶ່ງ. ສອງ, ຖືເອົາການກໍ່ສ້າງແນວຄິດເປັນພື້ນຖານອັນໜັກແໜ້ນຂອງພັກ. ສາມ, ປະຕິບັດແນວທາງການຈັດຕັ້ງພັກໃນຍຸກໃໝ່ຢ່າງເຄັ່ງຄັດ, ໂດຍມີກົດລະບຽບແປດຂໍ້ຂອງສູນກາງພັກເປັນກົດເຫຼັກ. ກອງປະຊຸມຄັ້ງນີ້ບໍ່ພຽງແຕ່ແມ່ນການທົບທວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານອັນຍິ່ງໃຫຍ່ຂອງພັກຄອມມູນິດຈີນ ຕະຫຼອດໄລຍະ 105 ປີຜ່ານມາ ໃນການນຳພາປະເທດຊາດກ້າວໄປສູ່ຄວາມທັນສະໄໝ ແລະ ມັ່ງຄັ່ງ, ແຕ່ຍັງເປັນໂອກາດອັນດີເລີດທີ່ສອງຝ່າຍລາວ-ຈີນໄດ້ຮ່ວມກັນຄົ້ນຄວ້າຢ່າງເລິກເຊິ່ງກ່ຽວກັບແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່, ເຊິ່ງແນວຄິດດັ່ງກ່າວຖືເປັນເຂັມທິດເຍືອງທາງອັນສຳຄັນ ບໍ່ສະເພາະແຕ່ສຳລັບການພັດທະນາຂອງສາທາລະນະລັດປະຊາຊົນຈີນເທົ່ານັ້ນ, ແຕ່ຍັງເປັນບົດຮຽນທິດສະດີ ແລະ ພຶດຕິກຳອັນລ້ຳຄ່າໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການໝູນໃຊ້ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດສັງຄົມນິຍົມໃຫ້ມີຄວາມໝັ້ນຄົງ ແລະ ຍືນຍົງ.